ງພຸ້ນຫາຍນ້ຳແລ້ວພີ່ນ້ອງ. ເພິ່ນເຄືອໝູຍາມແລງແລ້ວພີ່ນ້ອງ ນີ້ເອື້ອຍເພິ່ນ ເພິ່ນເຄືອໝູ ເພິ່ນວ່າລ້ຽງໝູໄວ້ຂາຍພີ່ນ້ອງ. ພາບວິຖີຊົນນະບົດພີ່ນ້ອງ. ຍາມແລງນີ້ເພິ່ນພາກັນເຮັດວຽກເຮັດງານແບບນີ້ລະ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຈອຍພາທ່ຽວພີ່ນ້ອງເອີຍ. ພົບກັບທີມງານເຮົາຄືເກົ່າພີ່ນ້ອງ. ພາພີ່ນ້ອງມາເບິ່ງວິຖີຊີວິດຄວາມເປັນຢູ່ຂອງພີ່ນ້ອງເຜົ່າມັງກອງເນາະ ຍາມແລງໆ ໃນພີ່ນ້ອງເຜົ່າມັງກອງ ຍາມແລງໆ ໃນຊົນນະບົດເນາະພີ່ນ້ອງເນາະ ທາງເຂດເມືອງນອງ ແຂວງສະຫວັນນະເຂດເດີພີ່ນ້ອງເດີ. ໂອເຄເນາະ ເຂົ້າໄປຕິດຕາມຮັບຊົມກັນເລີຍ. ແຖວນີ້ຍັງເປັນດັ້ງເດີມໝົດພີ່ນ້ອງ ທຸບໝາກກະບົກລະກາຍເນາະ. ແຖວນີ້ທຸບແຕ່ໝາກບົກເດີພີ່ນ້ອງ. ໂອ້ຍ ລະວັງຖືກມືເດີ. ຫຼານນ້ອຍໃນຊົນນະບົດພີ່ນ້ອງ ຖືວ່າເປັນການຫຼິ້ນແບບບູຮານດັ້ງເດີມເນາະ. ບໍ່ໄດ້ຫຼິ້ນໂທລະສັບນີ້ເນາະ ມີແຕ່ຫຼິ້ນແບບນີ້ລະພີ່ນ້ອງ. ບັນຍາກາດແບບດັ້ງເດີມ ດັ້ງເດີມເນາະ ໝູ່ບ້ານເຂົາເຈົ້າ. ໂອ້ ແມ່ເຖົ້າພີ່ນ້ອງ. ພຸ້ນ ກຳລັງຕຳເຂົ້າຍາມແລງພີ່ນ້ອງ. ຕຸ່ມ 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 ຕຸ່ມ. ໂອ້ ນ້ອຍໆ ຜູ້ນີ້ກະຮຽນຕຳເຂົ້າບໍ່? ເອົ້າ ສິ້ນກະຊິຫຼຸດລະບາດນີ້. ຕຳເຂົ້າກາງບໍ່ນີ້? ພາບວິຖີຊົນນະບົດພີ່ນ້ອງ. ຍາມແລງນີ້ເພິ່ນພາກັນເຮັດວຽກເຮັດງານແບບນີ້ລະ. ຍາມເຊົ້າໆ ແລ້ວກໍໄປແຕ່ວຽກແຕ່ເຊົ້າ. ນີ້ພຸ້ນຫຼານນ້ອຍພຸ້ນນີ້ ກະຍັງກັນນ້ອຍໆ. ເຂົາເຈົ້າສອນແຕ່ນ້ອຍໆເນາະ ສອນຕຳເຂົ້າ ຫັດຕຳເຂົ້ານີ້ ນັ້ນແຫຼະເພິ່ນຈຶ່ງເປັນໝົດ. ສ່ວນຫຼາຍແມ່ນຜູ້ຍິງລະ ອັນດັບຕົ້ນໆ. ຜູ້ຍິງຈະເຮັດວຽກງານແບບນີ້ໝົດພີ່ນ້ອງ. ນີ້ພີ່ນ້ອງເຜົ່າມັງກອງເດີ ເຜົ່າມັງກອງ ເມືອງນອງ ແຂວງສະຫວັນນະເຂດ ເຜົ່າມັງກອງ. ພຸ້ນແມ່ເຖົ້າຕາກເຂົ້າຢູ່ເທິງພຸ້ນພີ່ນ້ອງ. ໂອ້ ຫ້າງຕາກເຂົ້າລາວກໍຄືຊິແຂງແຮງດີເນາະ. ຕາກເຂົ້າແຫຼະເນາະ. ແມ່ເຖົ້າເພິ່ນຕາກເຂົ້າ ເຮັດຫ້າງຕາກເຂົ້າແບບນີ້ນະພີ່ນ້ອງ. ຮຶບ ຮຶບ ບໍ່ຫັກບໍ່ແມ່ເຖົ້າ? ເຈົ້າອີຫັກໂລດ ໄມ້ເຈົ້າ. ບັນໄດເຈົ້ານີ້ນ້ອຍໆນີ້. ຕາກເຂົ້າຢູ່ພີ້ເນາະ. ຢູ່ລຸ່ມນີ້ຢ້ານໄກ່ເນາະ. ໂອ້ ປູກຜັກບົວພ້ອມນະ. ຜັກບົວຜັກຫອມ. ຄັກເລີຍແມ່ເຖົ້າເພິ່ນ ແຂງແຮງເນາະແມ່ເຖົ້າເນາະ. ຈັກປີແລ້ວແມ່ເຖົ້າ? ຈື່ບໍ່? ບໍ່ຈື່ເລີຍລູກເອີຍ. ໂອ້ ເຈ້ ໄປເອົາຍຸກອະໄລຮະ? ບໍ່ຈື່ເນາະ. ຕັ້ງແຕ່ຍຸກໃດເດ້ເພິ່ນວ່າ. ແນວດັງເຫຼືອເຈົ້າ. ນີ້ລະຢຽບກາງເຂົ້າເພິ່ນນີ້ເນາະ. ແຂງແຮງຜູ້ເຖົ້າ. ນະ. ຜູ້ເຖົ້າສະໄໝແຕ່ກ່ອນລະແຂງແຮງພີ່ນ້ອງ. ເພິ່ນຢຽບເຂົ້າພີ່ນ້ອງ ເບິ່ງເພິ່ນຢຽບ. ປ້າ ເຈົ້າຢຽບຜູ້ດຽວເລີຍບໍ່ນີ້ແມ່ເຖົ້າ? ໂອ້ ເດ້ ເກັ່ງໆໆ ເກັ່ງແມ່ເຖົ້າເພິ່ນ. ສາວເຜົ່າມັງກອງມາຕັກນ້ຳພີ່ນ້ອງ. ນ້ຳໄຫຼມາຈາກພູເຂົາພຸ້ນແຫຼະ ລອດພື້ນມາພີ່ນ້ອງ ນ້ຳລິນ. ນ້ອງຫຼ້າເພິ່ນຊື່ໃດກໍລະ? ນ້ອງຫຍັງເກາະ? ນ້ອງຈັງ. ອໍ ນ້ອງຈິງຈັງເນາະ. ນ້ອງຈັງເພິ່ນມາຕັກນ້ຳພີ່ນ້ອງ. ນ້ອງຈັງມີແຟນແລ້ວບໍ່? ຍັງເນາະ. ສາວລາວເຜົ່າມັງກອງພີ່ນ້ອງ ມີແຕ່ຄົນງາມໆເດ້ ຜູ້ສາວມັງກອງນີ້. ໄປທາງໃດກໍເຫັນແຕ່ຜູ້ສາວໄດ້ລົງມາຕັກນ້ຳພີ່ນ້ອງ. ຍາມແລງໆແລ້ວ ສາວເພິ່ນມາຕັກນ້ຳຫຼາຍພີ່ນ້ອງ ຜູ້ສາວ ຜູ້ມາຕັກ ຜູ້ມາອາບ. ນ້ອງຈັງນີ້ອາບຢູ່ໃສນ້ອງຈັງ? ຢູ່ນີ້ເນາະ. ຈັກໂມງມາອາບ? 4 ໂມງເນາະ. ມີສອງກ໊ອກພີ່ນ້ອງ ສອງທໍ່ ເບື້ອງນັ້ນແມ່ນຜູ້ເຖົ້າອາບ ເບື້ອງນີ້ລະເພິ່ນຕັກກິນ. ໂອ້ ເພິ່ນຄ່ອຍລ້າງພີ່ນ້ອງ ໃຈເຢັນເນາະ. ນ້ອງເພິ່ນຫາຍນ້ຳແລ້ວພີ່ນ້ອງ. ເອົາເມືອນີ້ຕົ້ມບໍ່ລະ? ກິນເລີຍເນາະ. ນີ້ແຫຼະພີ່ນ້ອງ ວິຖີຊີວິດຂອງສາວລາວໃນຊົນນະບົດເນາະ ນີ້ແຫຼະ ສາວເຜົ່າມັງກອງພີ່ນ້ອງ. ນ້ຳເພິ່ນນີ້ ໂອ້ ໄຫຼແຮງເນາະ ໄຫຼມາແຕ່ພູພຸ້ນແຫຼະພີ່ນ້ອງ ແຕ່ວ່າບໍ່ໄດ້ປິດເລີຍເດ້ ກ໊ອກນີ້ແບບນີ້ເລີຍ ແລ້ວກໍບໍ່ແຫ້ງພີ່ນ້ອງ ໄຫຼຕະຫຼອດແລ້ງ ຕະຫຼອດຝົນເລີຍ. ນ້ອງລາວກໍຫຼາຍຂວບເຕີບມາຕັກນີ້ເນາະ. ທັງລ້າງທັງຮ່າຍ. ນ້ອງສາວເພິ່ນກໍງາມເດ້ພີ່ນ້ອງ ສວຍແບບທຳມະຊາດເລີຍ ສວຍແບບບ້ານໆເລີຍເນາະ. ທີ່ສຳຄັນນ້ອງເພິ່ນກໍໂສດອີກ ຍັງໂສດເນາະຫຼານເນາະ. ຢ່າຟ້າວຖາມຫາໄອ້ທີ່ຢູ່ເນາະ ວ່າຕົວເອງກໍຍັງບໍ່ໄດ້. ນ້ຳໃສງາມ ນ້ຳຫຼາຍເດ້ພີ່ນ້ອງ. ເຮືອນຢູ່ໄກບໍ່? ຢູ່ເທິງພຸ້ນບໍ່ ຫຼືຢູ່ທາງໃດ? ສວຍເນາະ. ຊາວເຜົ່າມົງກອງ. ສອງ ສີ່ ຫົກ ແປດ ເກົ້າຂວດ 10 ຂວດພຸ້ນລະພີ່ນ້ອງ. ເອົາຫຼາຍເຕີບແລ້ວກໍມາເອົາເທື່ອໜຶ່ງ ຈັກມື້ຈັ່ງມາເອົາອີກເທື່ອໜຶ່ງ ນ້ຳນີ້ ສອງມື້ມາຕັກເທື່ອເນາະ. ເຕັມເລີຍເນາະ. ໂຈ້ ບາດນີ້ ເພິ່ນເກືອໝູຍາມແລງແລ້ວພີ່ນ້ອງ. ນີ້ເອື້ອຍເພິ່ນ ເອື້ອຍເພິ່ນເກືອໝູ ເພິ່ນວ່າລ້ຽງໝູໄວ້ຂາຍພີ່ນ້ອງ ຂາຍເປັນໂຕເນາະ. ເຫັນບໍ່ ລູກມັນນ້ອຍໆ ແລ່ນໄປແລ່ນມາ ປະມານ 7 ເຖິງ 10 ໂລນີ້ ເພິ່ນວ່າໂຕໜຶ່ງປະມານ 1000 ກວ່າບາດພີ່ນ້ອງ 1200 1300 ບາດ 1200 1300 ບາດເນາະ ເປັນເງິນລາວເຮົາ 800,000 ກີບ. ໃຄແນ່ ຫຳບໍ່ໄດ້ຊື້ເນາະ ມີແຕ່ສີເຂົ້າ ຕຳເຂົ້າແລ້ວໄດ້. ເປັດເດ້ ບໍ່ໄດ້ຂາຍບໍ່ ເປັດແບບນີ້? ບໍ່ ຍັງແຕ່ສອງໂຕນັ້ນແຫຼະ. ໂອ້ ຫຼາຍເປັດນະ ຕາຍ. ໂອ້ ຄັນວ່າເປັດເຈົ້າຂາຍນີ້ ຂ້ອຍກໍຊິຊື້ເມືອເລີຍນີ້ເນາະ. ບໍ່ ຍັງບໍ່ໄດ້ຕາຍ. ງາມ ງາມເນາະ ໝູເນາະ. ໝູນີ້ບໍ່ຄ່ອຍເປັນຫຍັງບໍ່? ບໍ່ຄ່ອຍ. ບໍ່. ອໍ ໄປລ້ຽງໝູຂາຍພີ່ນ້ອງ ເອື້ອຍລາວ ຂາຍເປັນໂຕເນາະ. ຍາມໃດໄດ້ຂາຍໝູນີ້? ຍາມເດືອນ 7 ເດືອນ 7 ເນາະ. ໂດຍ ເຂົາຢາກຈຳຮີດຈຳຄອງເນາະ. ຈຳຮີດຈຳຄອງ ມີຄົນໄປຊື້ກໍຈຳຮີດຈຳຄອງ. ໂດຍ ໂດຍ ຂາຍ. ຍາມກິນກຸດເດ້ ຊິຮອດກຸດຫວຽດກໍໄດ້ຂາຍຢູ່ບໍ່? ໂດຍ ຂາຍ ມີໝູກໍຂາຍ. ໂດຍ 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 ເອົາ ຂອບໃຈ ຂອບໃຈ. ໝູລາດໄດ້ເນາະ ໝູລາດບ້ານເຮົາເນາະ. ເພິ່ນລ້ຽງຂາຍພີ່ນ້ອງ ຖືວ່າຫາລາຍໄດ້ຊ່ອງທາງໜຶ່ງ. ທີມງານເຮົາເດີນທາງກັບເດ້ພີ່ນ້ອງ ບັດນີ້. ເຮືອກຳລັງຊິອອກໄປພີ່ນ້ອງ ພຸ້ນ ຂ້າມພຸ້ນແຫຼະ. ເກືອບບໍ່ທັນເນາະ. ເຈົ້າກໍພໍດີ ດີກວ່າໄປເສຍຖ້ຽວ ໄປລ້າໆ ໄປບໍ່ມີລົດ. ເອົາເລີຍບໍ່? ວ່າຈະໄປແລ້ວເນາະ. ໃຈຮ້ອນເດ້ໄວລຸ້ນ. ຫາຈັງຫວະກ່ອນ. ໃຫ້ມັນສະເໝີກ່ອນ ຈະໄດ້ຕົກນ້ຳແນ່ເນາະ ໄປບໍ່ມີ ໄປບໍ່ທັນຄື ໄປແລ້ວແມ່. ບັນຍາກາດນັ່ງເຮືອຂ້າມເຊລະນອງພີ່ນ້ອງ ພໍດີເຕາະແສງແດດຍາມແລງ. ເຕາະຄັກອີ່ຫຼີ ເຕາະຈົນນັ້ນນະ. ພຸ້ນ ທາງພຸ້ນກໍມີລົດມາ ສາມສີ່ຄັນພຸ້ນນະ. ໃຊ່ ແຕ່ເຮົາກໍຍັງໜ້ອຍໜຶ່ງ ອີກໜ້ອຍໜຶ່ງມາບໍ່ທັນພີ່ນ້ອງ. ຄັນໜຶ່ງ 10,000 ກີບ ຂ້າມເຊລະນອງນີ້. 10,000 ກີບ 10,000 ກີບ ໄປກັບກໍ 20,000 ກີບ 20,000 ກີບເນາະ ປະມານ 30 ບາດ ໄປກັບ. ແດດສ່ອງບໍ່ຈ່ອຍ ແດດ. ຕອນເມືອໄປຄັນດຽວນະ ຕອນໄປນະຫ້າຄັນເນາະ. ກໍໜັກອີກເດ້. ຕອນໄປນີ້ເບົາເນາະ. ເອົາມາຕື່ມອີກແລ້ວ ໂອ້ ພຸ້ນ ໂອ້ ໜັກຫຼາຍເດ້ພຸ້ນ. ຄື ເຂົາເຈົ້າກໍອອກໄປເມືອງຫຼາຍເນາະ. ເສັ້ນທາງຊ່ວງນີ້ມັນໃຊ້ເຮືອ ອີກຈັກໜ້ອຍເພິ່ນກໍຊິສ້າງສະພານຂ້າມແລ້ວພີ່ນ້ອງເອີຍ. ຄັນເຮົາມີເວລາຊິເຂົ້າມາຖ່າຍທຳຕອນເພິ່ນສ້າງສະພານຂ້າມພີ່ນ້ອງ. ຂັ້ນຕອນການສ້າງເນາະ ເພາະວ່າໄມ້ເພິ່ນຕັດຕຽມໄວ້ໝົດແລ້ວພີ່ນ້ອງ. ໂອ້ ພໍໝົດແລ້ວເນາະ. ພໍໝົດແລ້ວໄມ້ ມີແຕ່ເພິ່ນລົງມືເຮັດ. ໃກ້ຮອດຝັ່ງແລ້ວ. ບັນຍາກາດຍາມແລງໆເນາະ ນັ່ງເຮືອຂ້າມ ໂຄດຊິວເລີຍພີ່ນ້ອງເອີຍ. ຊິວ ຮູ້ນະ ຢ້ານນັ້ນລະຊິວ. ອ້າວ ອ້າວ ຈັບເລີຍ ຂຶ້ນໄປບັງຄັບ. ຈະພ້ອມວະ ອັນນີ້ກໍຕິ່ງໄວ້ເລີຍ. ຈັກຄັນ? ສາມຄັນນະບໍ່ເນາະ ສາມຄັນ. ສາມຄັນ. ຫົກຄົນ ເຈັດຄົນ ແປດຄົນ ທາງຫຼານນ້ອຍພຸ້ນ ຄັນທີສີ່ມາຕື່ມອີກແລ້ວ. ຈະໄດ້ມາຕື່ມອີກ. ນ້ຳກໍໃສດີເນາະ ແລ້ວ ບໍ່ ຄັນລົດເບົາເສຍເພິ່ນມາຜູ້ດຽວກໍໄດ້ເນາະ. ໂອ້ ລະພາຍເອົາໄດ້ບໍ່ເຕີ. ເຮັດໄດ້ບັດນີ້ຄືມັນບໍ່ຮອດຊ້ຳ. ຈັກໜ້ອຍ ເອົາແປງຫາງເອົາບໍ່? ເພິ່ນນະຢ້ານແຕ່ບໍ່ຮອດເນາະ ເພິ່ນ ເຂົານັ້ນເນາະ. ເພິ່ນດີ ລາວກໍຄ່ອຍຂຶ້ນກ່ອນ ເອົາ ຕັ້ງ ສູງແຮງລົດນີ້. ເອົາຖອຍເດ້ ຢ່າຟ້າວ ຄືມີອ້ອຍດີໆ. ມີລະບຽງເນາະ ເນາະ. ເອົາ ໄດ້ບໍ່? ເຮັດໄດ້ບໍ່? ໄປ ເຮົາຊິໄປຈົກເງິນຈ່າຍເພິ່ນກ່ອນບັດນີ້. ມີເງິນໃບນ້ອຍຢູ່ບໍ່ນີ້ເນາະ? ເອົາ ພີ່ນ້ອງ ນີ້ຄືທຣິບ ແລະ ເລື່ອງລາວທີ່ເຮົາອອກເດີນທາງ ອອກໄປເກັບພາບບັນຍາກາດໃຫ້ພີ່ນ້ອງໄດ້ຮັບເບິ່ງຮັບຊົມເນາະ ພາທ່ຽວພາເລາະຊົນນະບົດລາວ ພີ່ນ້ອງເນາະ. ໝູ່ບ້ານ ແຕ່ລະໝູ່ບ້ານເນາະ ຫຼືວ່າວິຖີຊີວິດຂອງແຕ່ລະໝູ່ບ້ານ ພີ່ນ້ອງເນາະ. ກໍຄືເລື່ອງລາວຂອງເຮົາ ຝາກກົດຕິດຕາມ ກົດໄລ ກົດແຊໃຫ້ກັບບ່າວຈອຍພາທ່ຽວເດີ ພີ່ນ້ອງເດີເນາະ. ທີມງານຂອງເຮົາເດີນທາງກັນສອງຄົນນີ້ແຫຼະ ພີ່ນ້ອງ. ຊ່ວງນີ້ກໍຈະເດີນທາງກັນສອງຄົນແດ່ເນາະ ສະຫຼັບໄປສະຫຼັບມາ. ໄວໆນີ້ເຮົາກໍຈະເດີນທາງໄປສູ່ເມືອງຕາໂອ້ຍແລ້ວ ພີ່ນ້ອງ. ຊິເຂົ້າໄປໝູ່ບ້ານລຶກລັບເນາະ. ລຶກລັບ ມີໄຟຟ້າ ໝູ່ບ້ານກາງຫຸບເຂົາບັດນີ້ແຫຼະ ພີ່ນ້ອງເນາະ. ດຽວຊິພາໄປ ແຕ່ວ່າໄວໆນີ້ລະ ບໍ່ດົນດອກ ພີ່ນ້ອງເນາະ. ໜ້າຈະເປັນຊ່ວງວັນທີ 7 ທີ 8 ຕຽມຮັບຊົມແດ່ເນາະ ພີ່ນ້ອງເນາະ. ໂອເຄ ຄລິບວິດີໂອນີ້ເຮົາຂໍຈົບໄວ້ສ່ຳນີ້ ພົບກັນໃໝ່ໃນຄລິບໜ້າ. ສຳລັບຄລິບນີ້ ສະບາຍດີ. ສະບາຍດີເດີ ໄປ.